ສະບາຍດີ ໃນມື້ທຳມະດາຂອງຄົນທີ່ກິນຫຍັງກະແຊບ. ມື້ນີ້ມາຂໍແນະນຳໃຫ້ຮູ້ຈັກກັບຜັກພື້ນບ້ານ, ຜັກທີ່ມີລາຄາປະຢັດ, ຜັກກາດຂິວ ແຕ່ວ່າມີໄຟເບີສູງ. ໄຟເບີຄືຫຍັງ? ກະຄືໃຍອາຫານທີ່ຢູ່ໃນພືດຜັກທຳມະດາຂອງເຮົານີ້ແຫຼະເນາະ, ແຕ່ວ່າຊ່ວຍໃນຫຼາຍໆດ້ານ. ບໍ່ແມ່ນແຕ່ຜັກທີ່ມີລາຄາແພງ ຫຼື ພືດຜັກ ຫຼື ໝາກໄມ້ທີ່ເປັນໝາກໄມ້ນຳເຂົ້າເທົ່ານັ້ນທີ່ມີໄຟເບີສູງດີຕໍ່ຮ່າງກາຍ, ແຕ່ໃນຜັກກາດຂິວ, ຜັກທຳມະດາທຳມະດາເຮົານີ້ນະ ກະມີຄືກັນ. ໃຍອາຫານທີ່ຢູ່ໃນພືດຜັກຊ່ວຍຫຍັງໄດ້ແດ່ເນາະ? ໃນຜັກກາດຂິວນີ້ມີໃຍອາຫານສູງ, ລາຄາປະຢັດ, ກິນກັບລາບກະແຊບ, ແກງກິນກັບກະດູກອ່ອນ, ໝູອ່ອນ ແບບນີ້ກະຄັກໆ ຄັກຖືກໃຈ. ໃຍອາຫານຊ່ວຍເຮັດໃຫ້ກະເພາະລຳໄສ້ ຫຼື ລະບົບຍ່ອຍອາຫານນະ ເຮັດວຽກໄດ້ດີຂຶ້ນ, ຊ່ວຍໃນລະບົບຂັບຖ່າຍ ເພາະວ່າໃຍອາຫານຈະໄປຊ່ວຍໃນການບີບຮັດຂອງລຳໄສ້ ເຮັດໃຫ້ລະບົບຂັບຖ່າຍເຮົາເຮັດວຽກໄດ້ປົກກະຕິ. ບັດນີ້ໃນຜັກກາດຂິວນີ້ມີຫຍັງແດ່? ບໍ່ແມ່ນວ່າມີແຕ່ໄຟເບີສູງ, ເສັ້ນໃຍອາຫານສູງ, ນອກນີ້ກໍຍັງມີພວກແຮ່ທາດຕ່າງໆ ແລະກະພວກວິຕາມິນ B9 B6 ເນາະ. ໂດຍສະເພາະວ່າອາຫານທີ່ລາຄາປະຢັດນີ້ແຮ່ງຖືກໃຈຂ້ອຍຄັກ.